ກ່າວທັກທາຍສະບາຍດີພໍ່ແມ່ພີ່ນ້ອງ ລຸງປ້າອາວອາ ເພື່ອນມິດສະຫາຍ. ມາພົບກັນມື້ນີ້ກະຕອນທ່ຽງໆ ຫາບ່າຍໆ ຂອງວັນທີ 9 ເດືອນ 1 2025 ເຊິ່ງວ່າ 3-4 ມື້ຫຼັງທີ່ຜ່ານມາ ເພິ່ນກໍໄດ້ມີການຈັດພິທີງານເປີດຢ່າງຍິ່ງໃຫຍ່ອະລັງການ ແລະ ຕະການຕາ, ແຕ່ວ່າຂ້າພະເຈົ້າກໍບໍ່ໄດ້ມາເນາະໃນມື້ນັ້ນ, ໄດ້ເບິ່ງຜ່ານທາງໂທລະພາບທີວີ ກໍສົມຄຳທີ່ເພິ່ນເອກອ້າງທະນົງໃຈ. ແລ້ວກໍມື້ນີ້ກໍໄດ້ມີໂອກາດໄດ້ມາທ່ຽວຊົມ, ໄດ້ຟັງດ້ວຍຫູ ດູດ້ວຍຕາໂຕເອງ, ກໍບໍ່ຮູ້ຊິບັນຍາຍແນວໃດ, ມັນກໍອະລັງການຕາອີ່ຫຼີ. ກໍຂໍໃຫ້ພາບວິດີໂອບັນຍາຍໄປໃນໂຕຂອງມັນເອງຊະ, ຮັບຊົມໄປນຳກັນເນາະ. ວິດີໂອກໍອາດຈະບໍ່ລະອຽດປານໃດເນາະ, ຖ່າຍແບບຟ້າວໆຟັງໆ, ແຕ່ວ່າຊິໃຫ້ຄັກແນ່ແທ້ໆ ກໍຂໍໃຫ້ບັນດາທ່ານເຂົ້າໄປຊົມດ້ວຍໂຕທ່ານເອງ, ເຂົ້າໄປສຳຜັດເບິ່ງໃກ້ໆ ຊິໄດ້ຮູ້ວ່າລາຍລະອຽດ ຄວາມງາມ ຄວາມປານີດທີ່ເພິ່ນສ້າງສັນບັນຈົງມາ ກະສົມຄຳຍໍຍ້ອງ ສົມຄຳຍ້ອງຍໍ ມອບໃຫ້ເພິ່ນໄດ້ເລີຍລະ. ທີ່ຈິງໃນມື້ນີ້ທີ່ຂ້າພະເຈົ້າມາກໍມີຄົນຫຼາຍນະ, ແຕ່ວ່າພາບວິດີໂອຂ້າພະເຈົ້ານີ້ກໍພະຍາຍາມຕັດອອກເນາະ ເວລາເອົາມາຕັດຕໍ່ ເພື່ອວ່າຢ້ານຕິດພາບເພິ່ນລະເພິ່ນຊິມີລິຂະສິດ. ກະເປັນພິພິທະພັນເນາະ ທີ່ສະສົມເຄື່ອງເກົ່າແກ່ບູຮານ ປະສົມປະສານກັບຍຸກທັນສະໄໝປັດຈຸບັນ. ກະເປັນປະເພດໄມ້ເນາະ ອາດຈະໄມ້ທີ່ຊິຖິ້ມແລ້ວ ຫຼືວ່າໄມ້ຍັງດີ ໄມ້ມີຄຸນຄ່າ ໄມ້ມີລາຄາ ເປັນຮາກໄມ້ ຕໍໄມ້ເນາະ ເພິ່ນກໍເອົາມາໄດ້ຂວັດຮູບຂວັດລາຍໃຫ້ເປັນຫຼາຍຮູບຫຼາຍແບບ ໂດຍທີ່ແບບບໍ່ຈຳເປັນວ່າຕ້ອງເປັນສິ່ງເສດເຫຼືອ ແລະ ຕ້ອງຈູດຖິ້ມ ແຕ່ເພິ່ນຍັງເກັບມາສ້າງໃຫ້ມັນເປັນຈັ່ງໃດນີ້ ປະຕິມາກຳທີ່ບໍ່ສາມາດອະທິບາຍ ໄດ້ດ້ວຍໂຕຂ້າພະເຈົ້າເອງ. ມີແຕ່ພວກທ່ານໄດ້ໄປສຳຜັດເອງ ພວກທ່ານຈຶ່ງຈະເຂົ້າໃຈໃນຄວາມຄິດຄວາມອ່ານຂອງເພິ່ນ. ກະອະລັງການສົມງານສ້າງ ພູມໃຈໃນຄວາມເປັນລາວ ສ້າງມາສູ່ສາຍຕາຊາວໂລກ. ເອົາ ຈັ່ງໃດກໍວ່າຊິບໍ່ເວົ້າ ແລ້ວກໍເວົ້າຜ່ານມາໜ້ອຍໜຶ່ງ ແລ້ວກໍອາດຈະບໍ່ລະອຽດປານໃດເນາະ. ກໍມີແຕ່ບັນດາທ່ານມີໂອກາດ ມີເວລາໄປສຳຜັດດ້ວຍໂຕທ່ານເອງ ແລ້ວຈຶ່ງຊິເຂົ້າໃຈ. ເອົາ ກໍຂໍໃຫ້ພາບວິດີໂອບັນຍາຍໄປດ້ວຍໂຕຂອງມັນເອງ. ຄັນວິດີໂອນີ້ຈົບໄປກໍໃຫ້ມັນຈົບໄປຫັ້ນແຫຼະເນາະ. ຍັງພົບກັນໃນຄລິບໜ້າເນາະ. ເອົາ ສະບາຍດີ. ໂອ້ ລືມບອກ ຄ່າເຂົ້າຊົມຄົນລາວ 100,000 ກີບ, ຄົນຕ່າງຊາດ 220,000.